ວ່າຢູ່ສວນປະຕູໄຊເນາະລູກເນາະ. ເຮີ້ຍ ຍາມເບິ່ງລູກເພິ່ນໜຶ່ງ ສວນປະຕູໄຊ. ເຮີ້ຍ ມື້ນີ້ວັນສາດເນາະ ວັນສາດທີ 2 ທັນວາເນາະ ເຮົາກໍໄດ້ມາທ່ຽວສວນປະຕູໄຊ. ມາ ມາ.